ຈັ່ງຊັ້ນແຫຼະ ຈະໄດ້ຊຸມເຢັນແດ່. ໄປສະໜ້ອຍ ເຂົ້າໄປຂັດຜ້ານຳເພິ່ນໄປຫຼ້າໄປ. ໄປຂັດນຳເພິ່ນເດີ ເວລາເພິ່ນຂັດຢູ່ຂ້າງໃນນະ ໄປນຳແມ່ໄປ. ນີ້ແຫຼະພີ່ນ້ອງ ບັນຍາກາດບ້ານເຮົາຄຶກຄື້ນຂະໜາດ ພີ່ນ້ອງເອີຍ. ລົດສົງພີ່ນ້ອງ. ມື້ແລກເມື່ອຖ່າຍຮູບບໍ່ງາມ. ມ່ວນກັນພີ່ນ້ອງ. ສາວສ່ຳນ້ອຍ ກົດແລ້ວລະຫວາ ເຈົ້າສະມຸນ? ແລ້ວແລ້ວ. ເອົາ ພໍ່ເຈົ້າກໍມານຳເຂົາຫວາ? ໂອ້ ມາພີ້ພີ່ນ້ອງ. ໂດຍ ໂດຍ. ເພື່ອຮັກສາຄວາມຮັບຜິດຊອບ ຄວາມປອດໄພ ທຸກສິ່ງທຸກຢ່າງກໍເພື່ອສິດຜົນປະໂຫຍດຂອງທ່ານເອງເດີພີ່ນ້ອງເດີ. ອັນນີ້ໃນນາມຂ້າພະເຈົ້າ ກໍຕາງໜ້າອຳນາດການປົກຄອງ ຕາງໜ້າພໍ່ແມ່ຄູອາຈານ ກໍຂໍແຈ້ງເຕືອນພີ່ນ້ອງອອກເປັນຍາດໂຍມຊາວບ້ານລາວລະມີ ເມືອງດົງ ບ້ານໃກ້ເຮືອນຄຽງ ບ້ານພີ່ເມືອງນ້ອງ ເນື່ອງໃນໂອກາດບຸນປີໃໝ່ລາວເນາະ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ ສິ່ງໃດທີ່ດີ ກໍຂໍໃຫ້ເກີດຄວາມເປັນສຸກສະບາຍໃຈເນາະ ໃຫ້ເສຍອົກຕັ້ງໃຈທັງຜູ້ທັງຫຼາຍທີ່ໄດ້ມາຈາກມາໄກເນາະ ຂໍໃຫ້ເປັນບຸນກຸສົນບຸນໃຫຍ່ເນາະ ພີ່ນ້ອງເນາະ ເພາະວ່າສະຫຼາກເວລາມີຄຸນຄ່າ ເຮົາຮ່ວມບຸນຮ່ວມທານ ຮ່ວມບຸນ ໂອ້ ນີ້ນ້ຳຫອມເດີທຸກຄົນ. ສາວນ້ອຍບໍ່ ກັນ ເອົາ ຄ່ອຍໆເດີ ມ່ວນຊື່ນເດີລູກຫຼານເດີ ຢູ່ດີມີແຮງ. ໂອ້ ຂຶ້ນມາເທິງພີ່ນ້ອງ ບັນຍາກາດສວຍສົດງົດງາມອີ່ຫຼີເດ້. ເອົາ ຫຼັງຈາກແລ້ວເນາະ ເລີເອົາພະພຸດທະຮູບເພື່ອໄປ ຢ່າທັນຟ້າວກັນເດີ ຢ່າທັນຟ້າວກັນ ລູກຫຼານເອີຍ ຂໍນຳກັນເດີ ຂໍນຳກັນ ຫົດນ້ຳ ຂໍນຳກັນ ບໍ່ເປັນຫຍັງດອກ ກໍດີໃຈເດ້ເນາະ ຄວາມມ່ວນຄວາມຊື່ນ ເຮັດບໍ່ເຄີຍມີ ບໍ່ເຄີຍມີ ແຕ່ສຳຄັນໂທລະສັບເດີ ໂທລະສັບເດີ ຂອງພີ່ຂອງນ້ອງເດີ ລະມັດລະວັງເອົາຂອງໃຜຂອງມັນເດີ ໂທລະສັບ ເກີດຕື່ມ ໄປຖືກນ້ຳຖືກໃນ ຕົກຕົວກໍເສຍຫາຍເດ້ ມັນກໍທຳບໍ່ໄດ້ເນາະ ພີ່ນ້ອງເນາະ ທຳບໍ່ໄດ້ ແຕ່ວ່າຕ້ອງໄດ້ເອົາໃຈໃສ່ ເອົາໃຈໃສ່ ຮັກສາຄວາມປອດໄພ ບໍ່ໃຫ້ມີຜົນສະທ້ອນໃດ ເຮົາເສຍສະຕາງມາ ເຮົາທຳບຸນທຳທານ ເອົາ ຜູ້ໃດເອົາກໍເກັບປະຕູເຂົ້າມາ ຟັງກ່ອນເດີ ເກັບປະຕູເຂົ້າມາເນາະ ແລ້ວກໍເອົານ້ຳສະອາດລ້າງ ແລ້ວກໍຊິນິມົນພະອາຈານລົງ ພົດສົງເນາະ ແລ້ວລະບໍ່ ທັງໃກ້ທັງແນວ ທັງຕົງທັງທ່າເນາະ ຄັນຮຽບຮ້ອຍແລ້ວກໍເກັບພະພຸດທະຮູບເຂົ້າມາ ເອົາມາວາງທີ່ໂຕະ ແລ້ວກໍພິທີຕໍ່ໄປກໍແມ່ນພະອາຈານຫົດສົງເນາະ ໃຈເຢັນໆເນາະພີ່ນ້ອງເນາະ ໃຈເຢັນໆ ຄືນ້ຳລວກໄກ່ພີ່ນ້ອງເນາະ ອົດໃຈໄວ້ ຄືສິນໄຊພັນໄໝ ພັນປີ